ຂ້ອຍວ່າ ຄັນຝາກໃຫ້ພໍ່ລຸງເພິ່ນໜໍ່ໄມ້ໄດ້ບໍ່? ຝາກໜໍ່ໄມ້ໄປໃຫ້ພໍ່ລຸງ? ໂດຍ. ຝາກໄປຝັ່ງໄທພຸ້ນບໍ່? ໂດຍ. ໂອ້ຍນະ ກະປູ ປູນາ. ໂດຍ. ໂອ້ຍ ໄປເອົາໝູ່ເຈົ້າຂອງມາລະບັດນີ້ເນາະ. ໂດຍ. ລະວັງເດີນີ້. ໃຫ້ປາເຈົ້າ. ບໍ່ມີຫຼາຍ. ໂອ້ ໄດ້ຢູ່ເນາະ. ໂດຍ. ໂອ້ ໄປສອນຢູ່ໃສນີ້ນະ? ສອນຢູ່ຫ້ວຍ. ຢູ່ຫ້ວຍ? ໂດຍ. ໄປນຳກັນຈັກຄົນລະ? ໂດຍ. ໄປຮຽນນຳກັນຈັກຄົນລູກ? ສາມຄົນ. ມີໃຜແດ່? ອ້າຍກັບຂ້ອຍ ແລະກັບນ້ອງດອກແກ້ວ. ເອີ ແລ້ວກັບຜູ້ນ້ອຍນັ້ນເດ້ ບໍ່ໄດ້ໄປບໍ່? ບໍ່ໄດ້ໄປ ເພິ່ນເປັນ ອ້າວ ມາສ່ອງກົ້ມເງີຍ ດຽວເບິ່ງກົກໝາກພ້າວເນາະ. ເຮັດປານຄືອັນບໍ່ເຄີຍເບິ່ງເຄີຍເຫັນນີ້ພີ່ນ້ອງເນາະ. ໂອ້ຍ ບໍ່ແມ່ນດອກພີ່ນ້ອງເນາະ ສ່ອງເບິ່ງເທື່ອ ຫຼົ່ນລົງມາຈັກໜ່ວຍຈັກໃດເນາະ. ໂອ້ຍ ເອົາ ກໍຖືວ່າຕັດພາບເປີດກ້ອງມາພີ່ນ້ອງເນາະ ກັບບັນຍາກາດລົມໜາວອີກຄືເກົ່າເນາະ ຢູ່ນີ້ແຫຼະພີ່ນ້ອງເນາະ ໜ້າບ້ານເຮືອນຊານຂອງທາງອີ່ຫຼ້ານ້ອງປູນາຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະທາງນ້ອງໆເພິ່ນໄປຫາຢູ່ຫາກິນ ພໍດີໃຫ້ທາງນ້ອງແກ້ວຕາຜູ້ເປັນນ້ອງ ໄປນຳນ້ອງປູນາພີ່ນ້ອງເອີຍ ຄືວ່າໄປສອນປູສອນປານີ້ແຫຼະເນາະ. ເອົາ ມື້ນີ້ກະອີກຄືເກົ່າ ມື້ນີ້ກະເນາະ ມີລາງວັນຊິມາໃຫ້ທາງນ້ອງໆເພິ່ນເນາະ ຈາກພໍ່ໃຈດີ ຫຼືວ່າທາງພໍ່ລຸງຄົນເກົ່າຄົນເດີມເດີພີ່ນ້ອງເນາະ. ເພິ່ນຝາກລາງວັນມາໃຫ້ທາງນ້ອງໆ ໄປໂຮງຮ່ຳໂຮງຮຽນວ່າຊັ້ນເນາະ. ເອົາ ດຽວລໍເບິ່ງນຳກັນເນາະພີ່ນ້ອງ ລໍທາງນ້ອງເພິ່ນມາ ດຽວເຮົາເບິ່ງກ່ອນ. ນີ້ ໝາກກະແຕັບ ປໍ ເວົ້າແລ້ວນີ້ ກິນຕຳໝ້ຽງນີ້ ໂອ້ ຫູຫຼັບຕັບໄໝ້ໂລດແລ້ວນີ້ພີ່ນ້ອງເນາະ ແຊບຂະໜາດເດ້ນີ້. ບັນຍາກາດເນາະ ລົມເຢັນໜາວນີ້ເນາະ ນີ້ພີ່ນ້ອງເອີຍ ອາບນ້ຳໄດ້ຢູ່ບໍ່ນີ້ເນາະ? ເອົາ ກໍຖືວ່າມາອັບເດດຢ້ຽມຢາມ ແລ້ວກໍມາມອບລາງວັນໃຫ້ທາງນ້ອງປູນາມື້ນີ້ກໍພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມ ເປີດພາບເປີດກ້ອງມາພີ່ນ້ອງເນາະ. ວິວເນາະ ໂພດອີ່ຫຼໍນີ້ພີ່ນ້ອງເນາະ. ດຽວຍ່າງມາເບິ່ງໂຊນທາງນີ້ກ່ອນ ຂອງປູກຂອງຝັງ ເປັນຜັກເນາະ. ຊ່ວງນີ້ກະເຂົາເຈົ້ານີ້ປູກຜັກ ແຕ່ລະຄອບຄົວນີ້ພໍໄດ້ຢູ່ໄດ້ກິນພີ່ນ້ອງ ອາກາດໜາວ ປູກຜັກນີ້ຊິງາມເນາະ. ອັນນີ້ກໍເປັນອີກຄອບຄົວໜຶ່ງຂອງທາງນ້ອງປູນາ ປູກຜັກກາດ ປູກຜັກບົ່ວ ຜັກຫອມປ້ອມ. ໂອ້ ດີໆ ພີ່ນ້ອງເນາະ ອັນນີ້ເລັກຂາຍເດ້ນີ້. ແຕ່ວ່າສູດເດັດນີ້ກໍຄືຖ້າໃຜຢາກງາມພີ່ນ້ອງເນາະ ເອົາຂີ້ແບ້ໃສ່ເດີພີ່ນ້ອງເອີຍ. ປູກຜັກປູກຫຍັງ ຂີ້ແບ້ນີ້ງາມຂະໜາດເລີຍ. ຖ້າໃຜມີສູດອັນນີ້ນະ ຢ່າລືມພີ່ນ້ອງເນາະ ຢ່າປະຢ່າຖິ້ມ ເອົາມາໃສ່ໂລດນີ້ ສວນຜັກສວນຫຍ້ານີ້ ຮັບຮອງ ຜູ້ນອນກຸກລ່ອມຢູ່ເນາະ. ເອົາເນາະ ດຽວຫັ້ນແຫຼະພີ່ນ້ອງເອີຍ ລໍເບິ່ງທາງນ້ອງໆຂຶ້ນມາກ່ອນ ຫາປູຫາປາ ແນວຢູ່ແນວກິນເປັນຈັ່ງໃດເດ້ເນາະ ໄດ້ຢູ່ບໍ່? ຖືວ່ານັ່ງລໍຖ້ານານ ປະມານ 20 ນາທີເນາະພີ່ນ້ອງເນາະ ເພາະວ່າຫຍັງມາຮອບໃດກໍທາງນ້ອງເພິ່ນບໍ່ຄ່ອຍຢູ່ພີ່ນ້ອງເນາະ ມີແຕ່ວ່າໄປຫາຢູ່ຫາກິນ. ໂອ້ ພຸ້ນມາເລີຍ. ໂອ້ ໃສໝານຢູ່ບໍ່? ມາ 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 ມາພີ້ ມາພີ້. ເອົາ ເອົາ ພີ້ມານັ່ງພີ້ກ່ອນກໍໄດ້ ພີ້ມາເບິ່ງນີ້. ສະບາຍດີ ເດີ ໂດຍໆ ເອົາເນາະ ສະບາຍດີ ໄປຫາກິນເນາະ. ໂດຍ. ໂອ້ ໃສຫັດປົດເບິ່ງຢູ່ຫະ ເປັນຈັ່ງໃດເນາະ ບໍ່ໜາວບໍ່? ກໍໜາວຢູ່ ຢາກກິນ. ໜາວຢູ່ ຢາກກິນ. ໂອ້ຍ ເອົາ ເບິ່ງ ເບິ່ງ ໜີບໄມໃຫ້ບ່າວຊຽງແດ່. ແມ່ນຫຍັງອັນນີ້ນະ? ກະປູ ປູນາ. ໂດຍ. ໂອ້ຍ ໄປເອົາໝູ່ເຈົ້າຂອງມາລະບັດນີ້ເນາະ. ໂດຍ. ລະວັງເດີນີ້ ປູນາ ອັນນີ້ປູແດງ ບໍ່ແມ່ນປູນາເນາະ. ໂອ້ ຄືກັນ. ໃຫ້ປາເຈົ້າ ນີ້ ບໍ່ມີຫຼາຍ. ໂອ້ ໄດ້ຢູ່ເນາະ. ໂດຍ. ໂອ້ ໄປຊ່ອນຢູ່ໃສນີ້ນະ? ຊ່ອນຢູ່ຫ້ວຍ. ຢູ່ຫ້ວຍ. ໂດຍ. ໄປນຳກັນຈັກຄົນລະ? ໄປກັບນ້ອງດອກແກ້ວ ນ້ອງດອກແກ້ວເມືອ ນ້ອງດອກແກ້ວ. ໂດຍ. ໄປນຳກັນສອງຄົນບໍ່? ສີ່ຄົນ. ສີ່ຄົນ. ໂດຍ. ເນາະ ແຕ່ວ່າໝູ່ນະເມືອເບິດແລ້ວເນາະ. ໂດຍ. ເຈົ້າໄປນຳຢູ່ໃສກີ້ນີ້? ໄປນຳເອື້ອຍຢູ່ໃສ? ຫ້ວຍພຸ້ນ. ຫ້ວຍໝ່ອງໃດລະ? ຫ້ວຍ ເພິ່ນຂ້າມໄປນ້ຳເຊນະ. ຂ້າມມັນຕອນທີ່ພາບໍ່ຊຽງໄປຕອນນັ້ນບໍ່? ໂດຍ. ອໍ ໄກເທີບເນາະ. ໂດຍ. ເຈົ້າວ່າຕອນໄປນຳເອື້ອຍນີ້ເຈົ້າແລ່ນບໍ່? ບໍ່ແລ່ນ. ບໍ່ໄດ້ແລ່ນບໍ່? ໂດຍ. ເຈົ້າຍ່າງບໍ່? ໂດຍ. ໂອ້ຍ ຊິເຮັດກິນແນວໃດບາດນີ້? ບໍ່ຮູ້ຄືກັນ. ໄດ້ກັບເຂົ້າແລງໄດ໋ນີ້ເນາະ. ໂດຍ. ນີ້ກະປູຄາຍ ອັນນີ້ນະ ບ້ານບໍ່ຊຽງຮ້ອງນີ້ ແຕ່ວ່າໂຕມັນຍັງນ້ອຍຢູ່. ໂດຍ. ຄັນໂຕມັນໃຫຍ່ນີ້ມັນຊິມັນ ແລ້ວກະແພງອີກເດ້ກະປູອັນນີ້ນະ. ເອົາເນາະ ເອົາໄວ້ກິນນະວ່າ ບໍ່ໄດ້ໄປຂາຍລະວ່າ? ບໍ່. ຜັກກູດກໍໜ້ອຍດຽວ. ຜັກກູດ. ໂດຍ. ແລ້ວກະອີ່ຫຍັງກໍ ໜໍ່ໄມ້. ໜໍ່ໄມ້ ໜ້ອຍດຽວເຂົາລໍເນາະ. ໂດຍ. ເອົາ ມື້ນີ້ວັນຫຍັງມື້ນີ້ນະ ຄືບໍ່ໄດ້ໄປ? ວັນສຸກ ວັນສຸກ. ຮຽນເຄິ່ງມື້ບໍ່? ໂດຍ. ຮຽນເຄິ່ງມື້ແຫຼະ ອີກເຄິ່ງມື້ແຫຼະໄປຫາຢູ່ຫາກິນ. ໂດຍ. ບັດນີ້ເດ້ສາ ພໍ່ກັບແມ່ໄປໃສສາ ຄືງຽບແທ້? ພໍ່ກັບແມ່ໄປເອົາແຮງ. ໄປເອົາຫຍັງເກາະ? ໄປເອົາແຮງເພິ່ນ. ໄປເອົາແຮງ ຂົນມັນ ຂົນມັນແຫຼະ. ໂດຍ. ອໍ ຢູ່ໃສນະ? ຢູ່ສວນຕິດກັບນ້ຳເຊ. ສວນຕິດກັບນ້ຳເຊ. ໂດຍ. ຊ່ອຍເຂົາເຈົ້າຊັ້ນບໍ່ລະ? ເອົາແຮງ ໄປເອົາແຮງເຂົາເຈົ້າ ແລ້ວກັບເຂົາເຈົ້າ ຄັນຂ້ອຍຂົນມັນ ແລ້ວເຂົາເຈົ້າສົ່ງຄືນ. ແບບຕ່າງຄົນຕ່າງຊ່ອຍກັນເນາະ. ໂດຍ. ເນາະ ໃຜນະ? ເອົາເດີ ຕົກນ້ຳເດ້ຫະ. ນ້ອງລູກນ້າບ່າວ. ໄປ ເອົາອັນນີ້ຂຶ້ນໄປເທກ່ອນກໍໄດ້ຊະເນາະ. ໂດຍ. ໂອ້ ນີ້ບໍ່ສະບິງຊ້ອນນະ? ໂດຍ. ມີສອງອັນນີ້ ໄປຊ້ອນນີ້ໄດ້ນີ້. ຊ້ອນກັບນ້ອງແຫຼະ. ມີສອງອັນເນາະ. ໂດຍ. ເອົາ ປຶບ ກ່ອນ ມາຊານເອົາອີກກ່ອນ. ໂອ້ ຂີ້ໄກ່ ໄກ່ໜວດ. ລູກໃຜຜູ້ນີ້? ລູກນ້າສາວ. ລູກນ້າສາວ. ໂອ້ ຜູ້ທີ່ວ່ານ້ອຍໆ ປີທີ່ແລ້ວນັ້ນເນາະ. ໂດຍ. ໃຫຍ່ແລ້ວ ຈັກຄວາມແລ້ວ ເປັນສາວແລ້ວເນາະ. ກິນບໍ່ ກິນບໍ່? ເບິ່ງກ່ອນເນາະ. ເອີຍ ຢ່າ ໂອ້ ຂໍໃຫ້ເປັນແນວກິນ ຫັກເອົາມາເບິດເລີຍເຈົ້າເນາະ. ໂດຍ. ບໍ່ໄດ້ເວັ້ນຈັກດີ້ເນາະ. ໂດຍ. ອັນນີ້ຍອດຫຍັງອັນນີ້ນະ? ຍອດຜັກກັນຈອງ. ອັນນີ້ນີ້ ອັນເຂົາເຈົ້າອັນເອົາໄປລວກເລີຍພີ່ນ້ອງ ລວກມັດແລ້ວກໍກິນກັບສົ້ມຕຳ ຕຳບັກຫຸ່ງ. ອໍ ຄັກເດ້ນີ້ກະ. ໃສຄືບໍ່ເອົາກະລະມັງມາອີກລະ? ເອົາກະລະມັງມາເທໃສ່ປານີ້. ໂອ້ ຫາຢູ່ຫາກິນ ໂອ້ຍ ສ່ຳນີ້ກໍກຸ້ມແລງແລ້ວນີ້ ກຸ້ມແລງກຸ້ມງາຍແລ້ວນີ້ ພໍ່ແມ່ມານີ້ ໂອ້ຍ ດີໃຈຂະໜາດໄດ້ແລ້ວນີ້ ຫາຢູ່ຫາກິນໄດ້ແລ້ວ. ປາໜ້ອຍດຽວ ເນາະ ໄດ້ຢູ່ ແຈ່ວເອົາ ປົ່ນເອົາໄດ້ຢູ່. ອັນວ່າຜັກບົ່ວຜັກກາດຢູ່ນີ້ກໍເຕັມຢູ່ເນາະ. ໂດຍ. ສ່ຳຊິກິນ ປູກໝົດແຫຼະ. ໂອ້ ລຽກ ນີ້ເຈາະນີ້. ອັນກະປູນີ້ຢູ່ພີ້ນີ້ເພິ່ນຮ້ອງ ຢູ່ລາວເທິງທີ່ເພິ່ນເອີ້ນຊື່ແນວໃດລະ? ຊື່ກະປູຄືກັນ. ກະປູຄືກັນບໍ່? ໂດຍ. ເອົາ ບໍ່ໄດ້ຮ້ອງຢ່າງອື່ນເນາະ. ໂດຍ. ຮ້ອງແບບດຽວກັນ. ລະຫວ່າງກັນຄືອັນປູນາຈັ່ງຊີ້ເລີຍຊະ? ປູນາກໍເອີ້ນວ່າປູນາຄືກັນ. ບໍ່ແມ່ນປູບ້ານບໍ່? ບໍ່ແມ່ນ. ເນາະ ເປັນຊື່ພາສາລາວເລີຍເດ້ນີ້ ໂດຍຕົງເລີຍເດ້ນີ້ ຄຳວ່າປູນານີ້. ໂອ້ ດຸ ຈັບແດ່ເພິ່ນນີ້ລະ ຈັກໜ້ອຍອັນນີ້ໄດ້ຫາ ເອົາລົ້ມໄດ້ ຄົນນ້ອຍນີ້. ຍ່າງໄດ້. ມີປາຫຍັງແດ່ນີ້ນະ? ປາດຸກ. ໂອ້ ປາດຸກ ປາຄໍ່ເນາະ ປາຄໍ່ກ້າງ. ໂດຍ. ມີປານ້ອຍນີ້. ເນາະ ຈັກຫາຢູ່ຫາກິນພີ່ນ້ອງເນາະ ແຕ່ໃດມາ. ໂອ້ຍ ຢູ່ເຮືອນເຝົ້າເຮືອນຢູ່ຊື່ໆນີ້ບໍ່ໄດ້ບໍ່ລະ? ບໍ່ດອກ ບໍ່ມີອາຫານກິນນຳແມ່. ແບບນອນເບິ່ງໂທລະສັບ ຫຼິ້ນໂທລະສັບຈັ່ງຊີ້ໄດ້ບໍ່? ບໍ່ມັກແບບຊັ້ນບໍ່? ໂດຍ. ມັກຫາຢູ່ຫາກິນເນາະ. ໂດຍ. ໂອ້ ດີເລີຍພີ່ນ້ອງ. ອັນໂທລະສັບເລີຍຍັງໃຊ້ງານໄດ້ປົກກະຕິເນາະ? ໂດຍ ແຕ່ຕອນນີ້ໝົດເງິນເນັດແລ້ວ. ໂອ້ ໂຕນີ້ນີ້ມັນບັນຫາໃຫຍ່ຢູ່ແລ້ວ ໂຕນີ້ນີ້ເນາະ. ໂດຍ. ຖ້າບໍ່ມີກໍແມ່ນບໍ່ໄດ້ຫຼິ້ນເນາະ. ໂດຍ. ອັນວ່ານ້ຳນີ້ຍັງໄປຕັກຢູ່ໃສກໍນ້ຳ? ຍັງໄປຕັກຢູ່ນ້ຳບາດານ. ນ້ຳບາດານໝ່ອງເກົ່າຫັ້ນບໍ່? ໂດຍ. ອັນນີ້ແມ່ນບໍ່ໄດ້ນີ້ເນາະ? ໂດຍ. ເຂົາເຈົ້າຕັກມານີ້ພີ່ນ້ອງ ແລ້ວກໍນ້ຳຢູ່ໃນອັນໃຊ້ໃນຫ້ອງນ້ຳກໍແມ່ນເອົາໝ່ອງດຽວກັນຊັ້ນບໍ່ລະ? ໂດຍ. ຢຸດເນາະ ມື້ອື່ນວັນເສົາ ມື້ອື່ນເນາະ. ໂດຍ. ວັນເສົາແລ້ວໄປໃສມື້ອື່ນບາດນີ້? ໄປຫາຜັກໄປຂາຍ. ຫາຜັກ? ໂດຍ. ເອົ້າ ຜັກຫຍັງຫັ້ນນະ? ຜັກກູດຄືກັນ. ຜັກກູດ? ໂດຍ. ຜັກກູດນີ້ບໍ່? ໂດຍ. ຜັກກະຈອງ. ຜັກກະຈອງນຳ. ໂດຍ. ຜັກກູດນີ້ກໍຍັງມີຢູ່ເນາະ? ໂດຍ. ໂອ້. ຍັງມີຢູ່ຫ້ວຍໃຫຍ່. ຜັກກູດນີ້ແຫຼະຄັກນີ້ເນາະ ຕັດໆໆ ເອົາໃສ່ກະເປົາກະສອບມາຫຼາຍໆ ມາມັດ. ໂດຍ. ຜັກກໍຍັງບໍ່ໄດ້ໃຫຍ່ໂພດ. ຊິເຮັດກິນແນວໃດບາດນີ້ນະ ອັນນີ້ນະລະ? ໃສ່ຜັກເຮັດກິນທຳມະດາ. ປົ່ນບໍ່ ຄືແຈ່ວ ຫຼືວ່າຄືແກງ ຕົ້ມ? ຊິເຮັດເມນູຫຍັງອັນນີ້ນະ? ບໍ່ຮູ້ຄືກັນ. ຮະ? ຈັກຈະເຮັດເມນູຫຍັງ. ຕາຍຄັກບາດນີ້ເນາະ. ຕົ້ມ. ຕົ້ມ. ໂດຍ. ຕົ້ມຊົດນ້ຳບໍ່? ໂອ້ຍ ຖືກຕ້ອງແລ້ວຊະເນາະ ລາວເວົ້ານີ້ກີ້ນີ້. ມາສາມກ່ອນ. ຕົ້ມໃສ່ຜັກ. ລະວັງມັນເຕັ້ນໜີເດີນີ້ ຫາແນວມາປິດກັ້ນເດີ. ໂດຍ. ມັນຍັງບໍ່ທັນໄດ້ຕາຍຄັບ. ໂອ້ຍເນາະ ຍັງດີແລ້ວພີ່ນ້ອງເອີຍ ຫາຢູ່ຫາກິນ. ເອີຍ ເອີຍ ບໍ່ມີຂະໜົມຊ້ຳມື້ນີ້ລູກ. ບໍ່ເປັນຫຍັງ. ນັ້ນແຫຼະ ເປັນຫວັດເປັນໄອຢູ່ເນາະ. ໂດຍ. ບໍ່ຕ້ອງກິນດອກ ອາກາດຍັງໜາວຢູ່. ເປັນໄຂ້ນະ ກິນຂະໜົມ. ເຕົ່າເອີຍເຕົ່າ ເຕົ່າມີສີ່ຂາ ສີ່ຕີນ ມາ. ແມ່ລາວໄປໃສລູກ? ແມ່ເພິ່ນໄປເອົາແຮງຄືກັນ. ໂອ້ ແມ່ໄປເອົາແຮງ. ບາດນີ້ອັນຢູ່ນຳເຈົ້າບໍ່ ຫຼືວ່າຢູ່ນຳໃຜນີ້ນະ? ຢູ່ນຳຍ່າ. ນຳພໍ່ຕູ້ບໍ່? ໂດຍ. ໂອ້. ພໍ່ລາວໄປ ໄປຕັດໄມ້. ໄປຕັດໄມ້. ພໍ່ລາວໄປຕັດໄມ້. ຕັດໄມ້ຫາຢູ່ຫາກິນເນາະ. ໂດຍ. ແຕ່ລະຄອບຄົວກະວ່າແລ້ວເນາະ ບໍ່ໄດ້ເຂົ້າມາຢ້ຽມຢາມ ທາງຄອບຄົວນ້ອງສາງແດ່ ຫົວໜ້າກະໄດ້ຊ່ວຍເຫຼືອເບື້ອງຕົ້ນ ເຂົ້ານ້ຳຊ້ຳປາ. ໂດຍ. ແຕ່ວ່າກະນານໄລຍະໜຶ່ງແລ້ວພີ່ນ້ອງເນາະ. ເປັນຈັ່ງໃດເນາະ ໝາກລະມຸດປີນີ້ ເປັນລົກຢູ່ບໍ່ໝາກ? ບໍ່ຮູ້ຄືກັນ ຍັງດອກລົມພັດໝົດ. ໂອ້ ຍັງເປັນຫຼອກຢູ່. ໂດຍ. ໄກ່ກຸກກຸກໄກ່. ຊ້າງ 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 ນ້ອງເຄີຍເຫັນຊ້າງຫຼືເປົ່າ? ຊ້າງມັນກະໂຕໃຫຍ່ເບົາ ຊ້າງຍາວໆ ເອົາ ດຽວໃຫ້ນ້ອງເພິ່ນເລືອກຜ້າຈັກໜ້ອຍກ່ອນ ນີ້ແຫຼະ. ເລືອກແລ້ວກະໃສ່ຕູ້ເຢັນໄວ້ເນາະ. ບໍ່ມີ ບໍ່ມີຕູ້ເຢັນ. ເອົາ ຍັງບໍ່ທັນໄດ້ມີຕູ້ເຢັນບໍ່? ໂດຍ. ໂອ້ ອັນໄຟເດ້ສະ ເປັນຈັ່ງໃດແດ່? ມໍເຕີມໍຫຍັງໃສ່ລະບໍ່? ຍັງບໍ່ມາຢູ່. ປາດໂທ້ ຈັກເດືອນແລ້ວນີ້ບໍ່? ບໍ່ຮູ້ຄືກັນ. ຕັ້ງແຕ່ເດືອນ 5 ເນາະ. ໂດຍ ເພິ່ນຊິເວົ້າຕັ້ງແຕ່ສົງການພຸ້ນ ດຽວນີ້ກໍຊິຮອດປີໜ້າປີໃໝ່ແລ້ວ. ປາ ເຄິ່ງປີຍັງບໍ່ລົງມາຢູ່. ພໍ່ຂ້ອຍກໍໂທຖາມຕະຫຼອດຢູ່. ຍອມຮັບວ່ານານໄປໜ້ອຍເນາະ. ລາວວ່າ ມື້ອື່ນ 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 ຍັງບໍ່ໄດ້ມາອີກ. ມີແຕ່ວ່າມື້ອື່ນ ມື້ອື່ນນີ້ເລີຍບໍ່? ບໍ່ຮູ້ຄືກັນ. ພໍ່ເຈົ້າຕາມຢູ່ລະວ່າ? ໂດຍ. ຕາມຢູ່ເນາະ? ໂດຍ. ນີ້ໄດ້ຫຼາຍຢູ່. ໂອ້ ໂອເຄ ເອົາຊະ ດຽວນ້ອງແກ້ວຕາເຮັດຈັ່ງໃດເນາະ ບາດນີ້ເອົາຄົນນ້ອຍຊ້ຳ ບ່າວຊຽງວ່າຊິໃຫ້ຈັບກ້ອງໃຫ້ຢູ່. ເອົາຕົ້ມ. ຮະ? ຕົ້ມ ຕົ້ມໄຂ່. ນອນໄປປະດັບ. ໄປ ດຽວລົງໄປຂ້າງລ່າງກ່ອນກໍໄດ້ເນາະ. ໂດຍ. ໄປ ເອົາປິດໄວ້ດີໆເດີ. ບໍ່ມີແມວລະວ່າ? ບໍ່ມີ ບໍ່ເຄີຍລ້ຽງແມວ. ໃຜຢູ່ດອກເນາະ. ໂດຍ. ແມວກິນໄດ້. ບ່າວຊຽງຢາກກິນບໍ່ ກ້ວຍສຸກບໍ່? ໃຊ້ກ້ວຍສຸກ. ນັ້ນ. ຫວານບໍ່ລະ? ຫວານ. ເອົາມາຈັກບີໜຶ່ງກໍຍັງໄຄຢູ່ຊະເນາະ ຄືຫິວເຂົ້າແທ້ນີ້. ຄັນມັນສຸກຄັກແລ້ວມັນຫວານເດ້. ໂດຍ. ຄັກຢູ່ກ້ວຍ. ເອົາມີດ ເອົາມາປາດຈັກ ເອົາຈັກບີໜຶ່ງກໍໄດ້ລະ ບໍ່ຕ້ອງເອົາຫຼາຍເດີ. ໂດຍ. ກ້ວຍເຮົາກິນເລື້ອຍຢູ່ດອກ ແຕ່ວ່າກິນພໍອັນນີ້ແຫຼະ ພໍທ້ອງບໍ່ຮ້ອງ. ເອົາໄດ້ແລ້ວ. ນີ້ເອົານີ້. ກ້ວຍນີ້ເອົາໄປຂາຍນີ້ກໍບໍ່ໄດ້ບໍ່? ຂາຍຊ່ວງນີ້ລົງ. ລົງ ມັນລົງ. ເອົາໄດ້ແລ້ວຫາລູກ ໄປ. ໄດ້ແລ້ວບໍ່? ພໍລະ. ເອົານີ້ອີກ ເອົາອີກກ່ອນ. ໂອເຄ ເອົາ ໄດ້ແລ້ວຫາ ພໍແລ້ວ. ມັນກິນບໍ່ເບິດດອກນັ້ນກະ. ອ້ວນ. ທຸກນີ້ຂາດແລ້ວ. ໄປເນາະ ດຽວລົງໄປຂ້າງລ່າງພຸ້ນລະພີ່ນ້ອງເອີຍ. ເອົາ ມາຢ້ຽມຢາມສວນຜັກກ່ອນ ກິນນີ້ ມາສ່ອງເບິ່ງຄ່າວໆ ກິນນີ້ ບຸກເຂົ້າມານີ້ເລີຍແລ້ວບາດນີ້. ໂດຍ. ອໍ ຜັກກາດເນາະ. ໂດຍ ຍັງນ້ອຍຢູ່. ໃຫ້ມັນໃຫຍ່ຈັກໜ້ອຍ ຄັນສົ້ມເນາະ. ໂດຍ. ອັນນັ້ນຜັກອີຫົມບໍ່ນະ? ຜັກຂົມ. ຜັກຂົມໝູກະທະ ໂອ້ ບໍ່ເວົ້າໄດ້ຫັ້ນເນາະ. ໂດຍ. ຜັກຫອມປ້ອມ ຜັກຊີ ຜັກບົ່ວ. ໂອເຄຊະເນາະ. ເອົາມາຝັ່ງນີ້ເຈົ້ານະ ອັນນ້ອງແກ້ວຕາໄປຝັ່ງນັ້ນລູກ. ໂອ້ຍ ເອົາ ນັ່ງລົງກ່ອນກໍໄດ້ເນາະ. ໂດຍ. ເອົາ ແຈ້ງຢູ່ບໍ່ລູກ? ໄດ້ຢູ່ດອກເນາະ. ໂດຍ. ໂອ້ ມາຮອບໜ້ານີ້ ໂອ້ ຄັກເດ້ນີ້. ໂດຍ. ແຕ່ວ່າເວົ້າເຖິງຊ່ຳນີ້ກໍພໍກິນນີ້ ຊ່ຳນີ້ ຜັກນີ້. ນີ້ໃຫຍ່ແລ້ວ. ນີ້ຜັກກາດຕົດອັນນີ້ເນາະ ນີ້ຜັກກາດຊອງບໍ່ຈັກນີ້ບໍ່? ແມ່ນ ຜັກກາດຊອງ ຫຼືວ່າຜັກກວາງຕຸ້ງບໍ່? ໂອ້ຍ ໜາວແທ້ນີ້ເນາະ. ເອົາ ໂອເຄເນາະ ພໍດີວ່າມື້ນີ້ທາງໝູ່ຊຽງມາຫາອີກຮອບໜຶ່ງ ພໍດີທາງພໍ່ລຸງເດີ. ໂດຍ. ທາງພໍ່ລຸງຄົນເກົ່າຄົນເດີມເນາະ. ໂດຍ. ເພິ່ນຝາກນ້ຳຈິດນ້ຳໃຈມາໃຫ້ ຜ່ານທາງບ່າວຊຽງອີກຄືເກົ່າເນາະ ມາມອບໃຫ້. ໂດຍ. ເອົາ ອັນນີ້ກໍເປັນເງິນຈຳນວນ ມອບເປັນເງິນສົດເລີຍ 600,000 ກີບ. ໂດຍ. ເອົາໄວ້ເປັນທຶນການສຶກສາໄປຮ່ຳໄປຮຽນເນາະ. ໂດຍ. ໄປຮຽນນຳກັນຈັກຄົນລູກ? ສາມຄົນ. ມີໃຜແດ່? ອ້າຍກັບ ຂ້ອຍ ແລະກັບນ້ອງດອກແກ້ວ. ເອີ ແລ້ວກັບຜູ້ນ້ອຍນັ້ນເດ້ ບໍ່ໄດ້ໄປບໍ່? ບໍ່ໄດ້ໄປ ເພິ່ນເປັນໄຂ້ຢູ່. ອໍ ເປັນໄຂ້ຢູ່ ແຕ່ວ່າລາວໄປຮຽນຢູ່ບໍ່? ບໍ່ ບໍ່ໄດ້ໄປເນາະ. ໂດຍ. ເອົາ ດຽວຮັບເອົາກ່ອນເນາະ. ອ່ະ ໂດຍ. ເອົາ ພີ່ນ້ອງເອີຍ ຈາກພໍ່ລຸງຄົນເກົ່າຄົນເດີມເນາະ ເງິນ 600,000 ກີບ ກະໄປແບ່ງກັນບັດນີ້ເດີ. ໂດຍ. ທາງພໍ່ລຸງເພິ່ນວ່າໃຫ້ແບ່ງກັນ ແລ້ວກະໄປໂຮງຮ່ຳໂຮງຮຽນ. ໂດຍ. ແລ້ວແຕ່ຊຸມເຈົ້າຊິຈັດແຈງກັນເດີ. ໂດຍ. ມັນມີແຕ່ໃບແສນເນາະ. ໂດຍ. ໃຜຊິເອົາແບັງນ້ອຍ ບັດມັນບັດບໍ່ມີນະພີ່ນ້ອງເອີຍ ມີແຕ່ວ່າ ໂດຍ. ໄປແລກໄປຊື້ກະເພິ່ນທອນໃຫ້ຢູ່ດອກເນາະ. ໂດຍ. ເອີ ເອົາ ຕັ້ງໃຈຮ່ຳໃຈຮຽນ ເປັນຜູ້ຮູ້ຜູ້ດີ ຂະຫຍັນຄືເກົ່າເນາະ. ໂດຍ. ຊ່ວຍເຫຼືອຄອບຄົວ ຫາຢູ່ຫາກິນ. ໂອ້ ຢ້ຽມເລີຍພີ່ນ້ອງເອີຍ ຈັ່ງຊີ້ແຫຼະ. ໂດຍ. ສິ່ງທີ່ເຮົາຢາກເຫັນ ສິ່ງທີ່ເຮົາຕິດຕາມມາແຕ່ໃດມາເນາະ ກໍຍັງຂະຫຍັນຄືເກົ່າພີ່ນ້ອງ ທາງນ້ອງປູນາ. ຕັ້ງແຕ່ເຮົາຕິດຕາມສ້າງບ້ານເຮືອນຊານຈົນຮອດປັດຈຸບັນຕອນນີ້ ກໍຍັງມາ ນ້ອງເພິ່ນກໍຍັງເປັນຂະຫຍັນ ກໍຍັງເຮັດວຽກເຮັດງານຊ່ວຍເຫຼືອຄອບຄົວຄືເກົ່າຢູ່ເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ມີນົບມືຝາກຂອບມຸກຂອບໃຈທາງພໍ່ລຸງນະລູກນະ. ຝາກຂອບມຸກຂອບໃຈເດີ ທາງພໍ່ລຸງທີ່ເຄີຍຝາກໃຫ້ນ້ອງປູນາ ຄັນເງິນເດືອນພໍ່ລຸງອອກ ຝາກໃຫ້ນ້ອງປູນາຫຼາຍຄັ້ງແລ້ວ. ຂໍໃຫ້ພໍ່ລຸງຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ມອບໃຫ້ນ້ອງປູນາ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ. ສາທຸ. ໂດຍ ຂອບມຸກຂອບໃຈທາງພໍ່ລຸງຫຼາຍໆເນາະ. ໂດຍ. ຄັບ ບັດນີ້ກະພາກັນເຮັດຢູ່ເຮັດກິນເດີ ບັດນີ້ເດີ. ໂດຍ. ທາງພໍ່ຊຽງກະຊິໄປເຮັດວຽກຕໍ່ອີກກ່ອນເນາະ. ໂດຍ. ພໍ່ຊຽງ ຂ້ອຍຢາກຖາມວ່າ ພໍ່ຂ້ອຍວ່າ ຄັນຝາກໃຫ້ພໍ່ລຸງເພິ່ນໜໍ່ໄມ້ໄດ້ບໍ່? ຝາກໜໍ່ໄມ້ໄປໃຫ້ພໍ່ລຸງ? ໂດຍ. ຝາກໄປຝັ່ງໄທພຸ້ນບໍ່? ໂດຍ. ໂອ້ ມັນຫຼາຍມື້ມັນແຂງແລ້ວ ມັນຊິຫ່ຽວ. ໜໍ່ໄມ້ດອງນີ້. ຄັນໜໍ່ໄມ້ດອງ ກັບໜໍ່ໄມ້ຕາກແດດ. ອໍ ໜໍ່ໄມ້ດອງນັ້ນໄດ້ຢູ່. ໂດຍ. ໃສ່ກ່ອງໂຟມໄດ້ຢູ່ ຝາກ. ໂດຍ. ໄດ້ຢູ່ ວ່າແຕ່ຊິຝາກໜ້ອຍຫຼືຝາກຫຼາຍເນາະ. ໂດຍ. ໄດ້ຢູ່ ຝາກອັນບອກພໍ່ເຈົ້າເດີ. ໂດຍ. ຢາກຝາກໄປໃຫ້ທາງພໍ່ລຸງເນາະ. ໂດຍ. ໂອ້ ໄດ້ຢູ່ ເປັນພວກຂອງແຫ້ງພວກຫຍັງນີ້ໄດ້. ໂດຍ. ໄດ້ຢູ່ເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນຊະເນາະ. ແຕ່ວ່າ ໂດຍ ຢາກອັນເອົາຂອງຝາກໄວ້ທາງພໍ່ລຸງກະໄດ້ເນາະ ເພາະວ່າເຮົາກະມີສົ່ງຂອງລາວໄທຢູ່ແລ້ວພີ່ນ້ອງເອີຍເນາະ ແບບດ່ວນແບບບໍ່ດ່ວນ ແລ້ວແຕ່ປັດໄຈຢູ່ໃນກະເປົາເຮົາເນາະ. ໂດຍ. ໄປຊະເນາະ ບໍ່ຊຽງລາກ່ອນເດີ. ໂດຍ. ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ສະບາຍດີທາງພີ່ນ້ອງ. ສະບາຍດີ. ໂອເຄ ໄປ ອັນນີ້ໝາກກ້ວຍຝາກເນາະ. ໂດຍ. ມາ ເຮົາ ມືກ້ອງເຮົາ ລຸກມາລູກ. ຜັກອີ່ຫຍັງ ອັນໃດເດີ. ໂດຍ. ເອົາ ມາຮອບໜ້າ ຮອບໜ້ານີ້ໃຫຍ່ເດີນີ້ ຜັກນີ້ເນາະ. ໂອເຄ ມາ ຫັ້ນລະ ເຮົາກະ ເອົາ ໜໍ່ໄມ້ລອງນີ້ໄດ້ຢູ່ພີ່ນ້ອງເນາະ ຝາກໄປໃສ່ກ່ອງໂຟມເນາະ ນີ້ແຫຼະ ໄດ້ຢູ່ ມີຂອງກິນເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ. ມີແຕ່ວ່າດຽວຄລິບນີ້ທາງພໍ່ນ້ອງເປວຊິຂໍໂຕເດີນທາງໄປຕໍ່ອີກກ່ອນເນາະ. ດຽວພົບເຈີກັນໃນຄລິບໜ້າ. ຄລິບນີ້ຢູ່ດີມີແຮງ ລ່ຳລວຍທັງຜູ້ໃຫ້ ແລະກະທັງຜູ້ຮັບເບິດເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ໄປກ່ອນເນາະ ບາຍບາຍພີ່ນ້ອງເນາະ ສະບາຍດີ. ລົມໜາວແທ້ນີ້ເນາະ ໂອ້.